ມີ FC ເນາະ ທີ່ໃຫ້ກຳລັງໃຈທາງບ່າວສາວດີຫຼາຍໆ ພີ່ນ້ອງເນາະ. ກ່ອນອື່ນຕ້ອງຂໍຂອບຄຸນທາງພໍ່ແມ່ພີ່ນ້ອງ FC ເນາະ ທີ່ຮັກແພງທາງບ່າວສາວດີເບິດສູ່ຜູ້ສູ່ຄົນ ທີ່ໃຫ້ກຳລັງໃຈເຂົ້າມາຫຼາຍໆທ່ານເນາະ. ບ່າວສາວດີກໍຂໍຂອບຄຸນເດີເນາະ ທາງພໍ່ແມ່ພີ່ນ້ອງ FC ເນາະ ທີ່ໃຫ້ຄຳແນະນຳເນາະ ພີ່ນ້ອງເນາະ ທາງບ່າວສາວດີເນາະ. ທາງບ່າວສາວດີກໍຊິຕັ້ງໃຈເຮັດເນາະ ໃຫ້ສຸດຄວາມສາມາດເນາະ ພີ່ນ້ອງເນາະ. ເຮັດຄລິບນະ ພີ່ນ້ອງເອີຍເນາະ. ພໍ່ຕູ້ໂຈ້ຍເນາະ ກໍຊິໄດ້ເຮືອນ ມີທັງແມ່ເພັດເນາະ ພີ່ນ້ອງເນາະ. ແມ່ເພັດທາງເປັນຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ທີ່ວ່າຊິຊົດຊ່ອຍທາງພໍ່ຕູ້ໂຈ້ຍເນາະ ພີ່ນ້ອງເນາະ. ກໍດີອົກດີໃຈນຳພໍ່ຕູ້ໂຈ້ຍ ແລະ ບ່າວສາຍຝົນເດີເນາະ. ກໍຂອບຄຸນທາງແມ່ເພັດ ພີ່ນ້ອງເນາະ ທີ່ເພິ່ນໄດ້ເຂົ້າມາຊົດຊ່ອຍທາງຄອບຄົວເນາະ. ຂໍໃຫ້ແມ່ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ຂໍໃຫ້ຈະເລີນຮຸ່ງເຮືອງເນາະ ໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີແມ່ເດີເນາະ. ສຸຂະພາບແຂງແຮງເດີແມ່ເດີເນາະ. ບາດນີ້ມັນແຄບເນາະ ພີ່ນ້ອງ ບໍລິເວນເນາະ. ແຕ່ວ່າມື້ນີ້ເນາະ ໄດ້ຍິນທາງບ່າວແສນເພິ່ນວ່າຊິຍ້າຍ ເຄື່ອນຍ້າຍເນາະ ພີ່ນ້ອງເນາະ ເຄື່ອນຍ້າຍເຮືອນຫຼັງເກົ່າຂອງພໍ່ຕູ້ໂຈ້ຍ ຍັບເຖີບໄປທາງຫຼັງເນາະ ພີ່ນ້ອງເນາະ. ພີ່ນ້ອງເນາະ ຕັດພາບມາບັດນີ້ກໍຢູ່ສວນໝາກເດັ່ນເນາະ ຫຼືວ່າໂຮງໝາກເດັ່ນ ພີ່ນ້ອງເນາະ ໂຮງສີເນາະ. ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ຫຼືວ່າຈະເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ. ມື້ນີ້ກໍມາຖ່າຍໝາກເດັ່ນເນາະ ພີ່ນ້ອງ ເຫັນພາບໝາກເດັ່ນງາມໆ ພີ່ນ້ອງເນາະ ສຸກກຳລັງໄດ້ທີ່ ພີ່ນ້ອງເນາະ. ພໍດີວ່າປ່ຽນບັນຍາກາດເນາະ ພີ່ນ້ອງເນາະ ປ່ຽນບັນຍາກາດສາກ່ອນເນາະ. ເຫັນນັ່ງໃນຫ້ອງຫຼາຍຄລິບແລ້ວເນາະ ພີ່ນ້ອງເນາະ. ບາງທ່ານເນາະ ພໍ່ແມ່ພີ່ນ້ອງ FC ເພິ່ນກະເບື່ອເນາະ ຫຼືວ່າບໍ່ຄ່ອຍຢາກເບິ່ງເນາະ ພີ່ນ້ອງເນາະ ເພາະວ່າຖ່າຍແຕ່ຈຸດເດີມໆ ເກົ່າໆ ວ່າຊັ້ນເນາະ. ມື້ນີ້ທາງບ່າວສາລີກໍເລີຍມີເວລາເນາະ ພໍດີວ່າແລ້ວວຽກແລ້ວງານແລ້ວ ພີ່ນ້ອງເນາະ. ມື້ນີ້ວຽກບໍ່ຫຼາຍແດ່ເນາະ ແຕ່ວ່າມື້ໃດເນາະ ພີ່ນ້ອງເນາະ ວຽກຫຼາຍ ທາງບ່າວສາລີກໍບໍ່ໄດ້ມາຖ່າຍເນາະ ກໍຊິຫາເວລານີ້ແຫຼະ ພີ່ນ້ອງເນາະ ມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ຮັບຊົມນຳກັນເນາະ. ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ພໍ່ແມ່ພີ່ນ້ອງ FC ທາງບ່າວສາລີເດີ ພີ່ນ້ອງເນາະ ຮັກແພງເບິດທຸກທ່ານ ພີ່ນ້ອງເນາະ ຄິດຮອດຄິດເຖິງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ໂຕ ໝາກເດັ່ນນີ້ກໍມີແຕ່ໝາກໜ່ວຍໃຫຍ່ນະ ພີ່ນ້ອງເນາະ. ໂຕ ພໍດີວ່າຕອນນີ້ກໍເວລາ 11 ໂມງເນາະ ພີ່ນ້ອງເນາະ ເພິ່ນກໍພັກກິນເຂົ້າກິນນ້ຳເນາະ ຫຼາຍທ່ານເນາະ ພີ່ນ້ອງເນາະ ຫຼາຍໂຮງງານເພິ່ນກໍຊິກິນເຂົ້າກິນນ້ຳສາກ່ອນ ພີ່ນ້ອງເນາະ. ເອົານັ້ນສຸກ ພີ່ນ້ອງເນາະ. ໂຕ ພີ່ນ້ອງເອີຍ ຕົວນີ້ກໍຊິເປັນໝາກນ້ອຍເນາະ ເດັ່ນ ພີ່ນ້ອງເນາະ ເດັ່ນນ້ອຍ. ຕົວນີ້ເຄືອຕາຍເນາະ ພີ່ນ້ອງເນາະ ຕົວນີ້. ໂອ້ ພີ່ນ້ອງເນາະ ປາດໂຕ ມື້ນັ້ນທາງທີມງານເພິ່ນວ່າຊິເຂົ້າມາຖ່າຍທຳຢູ່ ພີ່ນ້ອງເນາະ ມື້ຕັ້ງແຕ່ເດືອນກ່ອນເນາະ ພີ່ນ້ອງເນາະ ເພິ່ນທາງທີມງານມາຢ້ຽມມາຢາມເນາະ ວ່າຊິພາເພິ່ນເຂົ້າມາຢູ່ ພີ່ນ້ອງເນາະ ແຕ່ວ່າຊ່ວງນັ້ນກະຄືວ່າແຫຼະ ພີ່ນ້ອງເນາະ ເວລາມັນກະໜ້ອຍແດ່ເນາະ ພໍດີວ່າມາແຕ່ ຄືຢູ່ ເຮົາເຂົ້າມາຮັບຊົມໄດ້ເນາະ ພີ່ນ້ອງເນາະ ແຕ່ວ່າປິດກັບບໍ່ໄດ້ ເພາະວ່າເປັນກົດທາງບໍລິສັດເນາະ ພີ່ນ້ອງເນາະ ເຂົ້າມາຮັບຊົມໄດ້ເນາະ ເກັບເງິນ ພີ່ນ້ອງເນາະ ເສຍຄ່າບັດເຂົ້າມາເນາະ ຈັກໂມງຈັກໂມງກໍໄດ້ເນາະ ແຕ່ວ່າເພິ່ນຊິປິດ 5 ໂມງແລງເນາະ ເປີດຕັ້ງແຕ່ 8 ໂມງເຊົ້າເນາະ ພີ່ນ້ອງເນາະ ປິດ 5 ໂມງແລງ ພີ່ນ້ອງເອີຍ. ໂຕ ເດັ່ນເນາະ ດຽວຈັກໜ້ອຍຊິພາເຂົ້າໄປເບິ່ງສວນໝາກພິກກ່ອນ ພີ່ນ້ອງເນາະ. ພີ່ນ້ອງເນາະ. ກະມີລົດເນາະ ມາຂາຍເຄື່ອງຂາຍຂອງເນາະ ພີ່ນ້ອງເນາະ ລົດມັກຕົງເລງວ່າຊັ້ນເນາະ ນ້ອງເນາະ ມາຂາຍແນວຢູ່ແນວກິນເນາະ ພີ່ນ້ອງເນາະ ຕົວ ອັນນີ້ກໍມີເນາະ ມີພໍ່ແມ່ພີ່ນ້ອງ FC ຢູ່ຝັ່ງໄທເນາະ ພີ່ນ້ອງ ເພິ່ນໄດ້ຄອມເມັນມາບອກບ່າວສາລີເນາະ ພີ່ນ້ອງເນາະ ວ່າເປັນໝາກພິກເດີວ່າຊັ້ນ ບ່າວສາລີເອີຍວ່າຊັ້ນເນາະ ໂຕ ພີ່ນ້ອງເນາະ ໝາກພິກ ໝາກພິກຫວານບໍ່ ພີ່ນ້ອງເນາະ ທາງ FC ທາງຝັ່ງໄທເນາະ ເພິ່ນໄດ້ຄອມເມັນມາບອກບ່າວສາລີ ພີ່ນ້ອງເນາະ ວ່າມັນມີຫຼາຍສີເດີວ່າຊັ້ນ ມີສີແດງນຳວ່າຊັ້ນເນາະ ດຽວທາງບ່າວສາລີຊິເລາະໄປຫາເລາະເບິ່ງ ພີ່ນ້ອງ ວ່າມີສີແດງຫຼືບໍ່ ພີ່ນ້ອງເນາະ ຄືວ່າສາລີນີ້ກະຫາກະຮູ້ເນາະ ພີ່ນ້ອງເອີຍ ວ່າມັນເປັນໝາກພິກເນາະ ຄິດວ່າມັນເປັນໝາກເຂືອແບບນີ້ນະ ພີ່ນ້ອງເອີຍເນາະ ອໍ ພຸ້ນເດ້ ພີ່ນ້ອງເນາະ ໝາກພິກເນາະ ໂຊນນີ້ ພີ່ນ້ອງ ໝາກພິກແດງເນາະ ນີ້ເດ້ ພີ່ນ້ອງເນາະ ກຳລັງຊິສຸກເນາະ ພີ່ນ້ອງເນາະ ນີ້ເດ້ ຄັນວ່າມັນສຸກແລ້ວກະຊິປະມານນີ້ເນາະ ພີ່ນ້ອງເອີຍເນາະ ປາດໂທ້ເນາະ ອັນນີ້ເພິ່ນກະຊິເກັບຕອນເຊົ້າໆເນາະ ພີ່ນ້ອງເນາະ ເກັບຕອນເຊົ້າແລ້ວກະຕອນເຊົ້າຊິ ຕອນສວຍເພິ່ນກະຊິ ເພາະວ່າຕອນເຊົ້າ 8 ໂມງເຊົ້າເພິ່ນກະເກັບໃສ່ກະຕ່າເນາະ ໃສ່ກະຕ່າແລ້ວເພິ່ນກະຊິມີລົດມາຂົນເນາະ ພີ່ນ້ອງເນາະ ມີລົດມາຂົນ ມີຄົນມາຂົນໄປແລ້ວກະພຸ້ນແຫຼະ ພີ່ນ້ອງເນາະ ຢູ່ໂຮງລ້າງເນາະ ກະຊິມີໂຮງລ້າງຕ່າງຫາກເນາະ ພີ່ນ້ອງເນາະ ມີໂຮງລ້າງ ມີໝາກເຂືອເນາະ ພີ່ນ້ອງເນາະ ໝາກແຕງເນາະ ແລ້ວກະໝາກນາວເນາະ ພີ່ນ້ອງ ມີໝາກນາວນຳ ພີ່ນ້ອງເນາະ ແລ້ວກະໝາກພິກນີ້ນະ ພີ່ນ້ອງເນາະ ຫຼືວ່າໝາກເຜັດເນາະ ກະມີຫຼາຍຢ່າງເນາະ ພີ່ນ້ອງເນາະ ມີແຄຣອດເນາະ ແລ້ວກະມີຫົວໄຊເທົ້າເນາະ ພີ່ນ້ອງເນາະ ທີ່ຢູ່ໃນບໍລິສັດນີ້ ພີ່ນ້ອງເນາະ ກະມີຫຼາຍຢ່າງຢູ່ ພີ່ນ້ອງເນາະ ຖ້າວ່າທ່ານໃດເນາະ ສົນໃຈເນາະ ຢາກຊື້ເນາະ ທີ່ວ່າເຂົ້າມາແລ້ວ ພີ່ນ້ອງເນາະ ພໍ່ແມ່ພີ່ນ້ອງ FC ເນາະ ທີ່ວ່າຢາກຊື້ເນາະ ກະມາຊື້ຢູ່ແປງໂຮງລ້າງ ພີ່ນ້ອງເນາະ ເພິ່ນຊິມີຜູ້ຈະສົ່ງຕ່າງຫາກເນາະ ຄືທາງບ່າວສາລີນີ້ກະຄືດູແລເນາະ ດູແລທາງສວນຜັກເນາະ ອາດຊິມີຜັກກາດຂາວເນາະ ພີ່ນ້ອງເນາະ ແລ້ວກະຜັກກາດ ອັນນັ້ນເອີ້ນສະຫຼັດກອບເນາະ ພີ່ນ້ອງເນາະ ແລ້ວກະຕີນໝີ່ເນາະ ມີ ແລ້ວກະສາມຢ່າງນີ້ ພີ່ນ້ອງເນາະ ທາງບ່າວສາລີໄດ້ດູແລເນາະ ພີ່ນ້ອງເນາະ ຕໍ່ ອັນນີ້ກະຊິເປັນຕົ້ນຫຍັງ ພີ່ນ້ອງເນາະ ບໍ່ແມ່ນຕົ້ນກາເຟຕິເນາະ ພີ່ນ້ອງເນາະ ຄືວ່າບໍ່ເຄີຍເຫັນ ພີ່ນ້ອງເອີຍ ຢູ່ພຸ້ນກະມີສວນໝາກນາວ ເອົາ ບໍ່ແມ່ນສວນໝາກນາວ ພີ່ນ້ອງເນາະ ສວນໝາກສົ້ມເນາະ ພີ່ນ້ອງເອີຍ ແລ້ວຊິໂຊໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນ ພີ່ນ້ອງເນາະ ນະ ອັນນັ້ນກະຊິເປັນສວນໝາກສົ້ມເນາະ ເປັນໝາກສົ້ມຂອງທາງບໍລິສັດ ພີ່ນ້ອງເນາະ ປາດໂທ້ ສຸກເຫຼືອມອາລ່າມຢູ່ ພີ່ນ້ອງເນາະ ພີ່ນ້ອງເນາະ ໂອ້ ແຕ່ໝາກສົ້ມນີ້ ສ່ວນຫຼາຍນີ້ເປັນຂອງທາງບໍລິສັດ ພີ່ນ້ອງເນາະ ພະນັກງານນີ້ກະກິນໄດ້ເນາະ ແຕ່ວ່າຕ້ອງຂໍອະນຸຍາດທາງບໍລິສັດກ່ອນ ພີ່ນ້ອງເນາະ ໂຕ ກະເປັນສວນໝາກພິກເນາະ ພີ່ນ້ອງເນາະ ກັບໝາກເດັ່ນເນາະ ພາບສວຍງາມ ໂຕ ຜົມກະເລີ່ມຍາວແລ້ວ ພີ່ນ້ອງເນາະ ຕັດສອງສາມມື້ມານີ້ກະເລີ່ມຍາວອີກແລ້ວ ພີ່ນ້ອງເນາະ ໂຕ ກະມີ FC ເນາະ ທີ່ໃຫ້ກຳລັງໃຈທາງບ່າວສາລີຫຼາຍໆ ພີ່ນ້ອງເນາະ ກໍເລີຍຕ້ອງຂໍຂອບຄຸນທາງພໍ່ແມ່ພີ່ນ້ອງ FC ເນາະ ທີ່ຮັກແພງທາງບ່າວສາລີເບິດສູ່ຜູ້ສູ່ຄົນ ທີ່ໃຫ້ກຳລັງໃຈເຂົ້າມາຫຼາຍໆທ່ານເນາະ ບ່າວສາລີກໍຂໍຂອບຄຸນເດີເນາະ ທາງພໍ່ແມ່ພີ່ນ້ອງ FC ເນາະ ທີ່ໃຫ້ຄຳແນະນຳເນາະ ພີ່ນ້ອງເນາະ ທາງບ່າວສາລີເນາະ ທາງບ່າວສາລີກໍຊິຕັ້ງໃຈເຮັດເນາະ ໃຫ້ສຸດຄວາມສາມາດເນາະ ພີ່ນ້ອງເນາະ ເຮັດຄລິບນະ ພີ່ນ້ອງເອີຍເນາະ ໂຕ ດຽວຊິພາໄປເບິ່ງ ສວນກ້ອງກ່ອນເນາະ. ສວນໝາກພິກພີ່ນ້ອງເນາະ ມີແຕ່ໝາກພິກລ້ວນໆເນາະ ໂຊນນີ້ພີ່ນ້ອງເນາະ ເພາະວ່າມັນເປັນໂຮງ ໂຮງໃຜໂຮງມັນເນາະ. ພໍດີວ່າເຈົ້າຂອງໂຮງເພິ່ນບໍ່ຢູ່ເນາະ ແຕ່ວ່າເພິ່ນຢູ່ ເຮົາຊິໄດ້ເຂົ້າມາຖາມໄຖ່ເພິ່ນອີກເທື່ອໜຶ່ງເນາະພີ່ນ້ອງເນາະ ແລ້ວຊິເຂົ້າມາຖາມໄຖ່ຢູ່ພີ່ນ້ອງເນາະ. ພຸ້ນແຫຼະ ຄລິບໜ້າເນາະພີ່ນ້ອງເນາະ ວ່າເພິ່ນປູກຈັກເດືອນ ດູແລຈັ່ງໃດ ຈັ່ງຊັ້ນຈັ່ງຊີ້ນີ້ແຫຼະພີ່ນ້ອງເນາະ. ດຽວທາງບ່າວສາວດີຊິມາສຳພາດທາງເຈົ້າຂອງໂຮງເນາະພີ່ນ້ອງເອີຍເນາະ. ຕອນນີ້ເພິ່ນບໍ່ຢູ່ເນາະ ເພິ່ນພາກິນເຂົ້າກິນນ້ຳສາກ່ອນພີ່ນ້ອງເນາະ. ໂຕ ພີ່ນ້ອງເນາະ ພີ່ນ້ອງເນາະ ກະມີຂ່າວດີເນາະພີ່ນ້ອງເນາະ ທາງ ມີຂ່າວດີເນາະພີ່ນ້ອງເນາະ ຂອງທາງພໍ່ຕູ້ໂຈຍເນາະພີ່ນ້ອງເນາະ ແລະກະຂອງນ້າບ່າວເນາະ. ວັນທີ 12 ເນາະພີ່ນ້ອງເນາະ ທາງບ່າວສາວດີເນາະ ມື້ນີ້ກະວັນທີ 10 ເນາະພີ່ນ້ອງເນາະ ວັນທີ 12 ມື້ອື່ນມື້ຮືເນາະ ແລ້ວກະຊິພາກັນເນາະ ເດີນທາງເນາະ ໄປງານດອງພີ່ນ້ອງເນາະ ທາງທີມງານເນາະ ຄົນເຮັດງານເຮັດວຽກນຳກັນ ຍາດຕິພີ່ນ້ອງເນາະພີ່ນ້ອງເນາະ ໄປສະແດງຄວາມຍິນດີນຳນ້າບ່າວເນາະພີ່ນ້ອງເອີຍ. ເພິ່ນຊິເອົາເມຍ ໄດ້ຍິນຢູ່ວ່າບ້ານຫຍັງເດ້ພີ່ນ້ອງເນາະ ທາງບ່າວສາວດີກໍບໍ່ຈື່ເນາະ ບ້ານບັກ ຈຳບໍ່ໄດ້ເນາະພີ່ນ້ອງ ທາງບ່າວສາວດີກໍເນາະ ໄດ້ຍິນເພິ່ນເວົ້າຢູ່ເນາະ ຊື່ບ້ານກໍຈຳຍາກແດ່ເນາະ ແຕ່ວ່າຊິມີສວນກາໂຟກາເຟເນາະ ຫຼາຍໆວ່າຊັ້ນເນາະ. ທາງບ່າວສາວດີຊິເຂົ້າໄປຖ່າຍໃຫ້ພໍ່ແມ່ພີ່ນ້ອງ FC ເນາະ ຮັບຊົມນຳກັນພີ່ນ້ອງເນາະ ໃນມື້ວັນທີ 12 ເດີພີ່ນ້ອງເດີເນາະ. ກໍມີຂ່າວດີເນາະພີ່ນ້ອງເນາະ ທາງພໍ່ຕູ້ໂຈຍເນາະ ກໍຊິໄດ້ເຮືອນ ມີທັງແມ່ເພັດເນາະພີ່ນ້ອງເນາະ ແມ່ເພັດທາງເປັນຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງເນາະ ທີ່ວ່າຊິຊົດຊ່ອຍທາງພໍ່ຕູ້ໂຈຍເນາະພີ່ນ້ອງເນາະ. ກໍດີອົກດີໃຈນຳພໍ່ຕູ້ໂຈຍ ແລະ ບ່າວສາຍຝົນເດີເນາະ. ກໍຂອບຄຸນທາງແມ່ເພັດພີ່ນ້ອງເນາະ ທີ່ເພິ່ນໄດ້ເຂົ້າມາຊົດຊ່ອຍທາງຄອບຄົວເນາະ. ຂໍໃຫ້ແມ່ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ຂໍໃຫ້ຈະເລີນຮຸ່ງເຮືອງເນາະ ໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີແມ່ເດີເນາະ. ສຸຂະພາບແຂງແຮງເດີແມ່ເດີເນາະ. ພີ່ນ້ອງເນາະ ທາງບ່າວສາວດີກະຄືໄດ້ຍິນວ່າມີ ເຫັນທາງຄລິບບ່າວແສນເນາະພີ່ນ້ອງເນາະ ກະຄຳວ່າຊິເອົາຄລິບ ຄືຊິເອົາຄລິບທາງບ່າວແສນມາໃຫ້ເບິ່ງ ກະຢ້ານວ່າພໍ່ແມ່ພີ່ນ້ອງ FC ເພິ່ນບໍ່ຢາກເບິ່ງເນາະ ເພາະວ່າສ່ວນຫຼາຍເພິ່ນຊິເບິ່ງທາງຊ່ອງທາງບ່າວແສນແລ້ວພີ່ນ້ອງເນາະ. ກະຊິມາບັດເລົ່າຄ່າວໆເນາະ ເບິ່ງຄ່າວໆ ເລື່ອງລາວຄ່າວໆເນາະພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງ FC ເພິ່ນທີ່ວ່າທັນໄດ້ຮູ້ເນາະ ບາງຄົນກໍຮູ້ແລ້ວ ບາງຄົນກໍບໍ່ຮູ້ເນາະພີ່ນ້ອງເນາະ. ເປັນ FC ບ່າວແສນເນາະ ເພິ່ນວ່າຕອນແລກວ່າຊິເອົາ 4 ຄູນ 6 ເນາະ ຄວາມກວ້າງໜ້າບ້ານເນາະ ໝ່ອງປູກເຮືອນ ຕົ້ນເກົ້າເສົາເນາະພີ່ນ້ອງເນາະ. ເສົາເຮືອນນະເກົ້າຕົ້ນເນາະພີ່ນ້ອງເນາະ ບໍ່ຜິດ ເສົາເຮືອນເກົ້າຕົ້ນເນາະ ໜ້າ 12 ພີ່ນ້ອງເນາະ. ບາດນີ້ມັນແຄບເນາະພີ່ນ້ອງ ບໍລິເວນເນາະ. ແຕ່ວ່າມື້ນີ້ເນາະ ໄດ້ຍິນທາງບ່າວແສນເພິ່ນວ່າຊິຍ້າຍ ເຄື່ອນຍ້າຍເນາະພີ່ນ້ອງເນາະ ເຄື່ອນຍ້າຍເຮືອນຫຼັງເກົ່າຂອງພໍ່ຕູ້ໂຈຍ ຫຍັບເຖີບອອກໄປທາງຫຼັງເນາະພີ່ນ້ອງເນາະ ເຖີບອອກໄປທາງຫຼັງ ບາດນີ້ພີ່ນ້ອງເນາະ ເພື່ອຊິໃຫ້ມັນມີພື້ນທີ່ເນາະພີ່ນ້ອງເນາະ ພື້ນທີ່ໃນບໍລິເວນໜ້າບ້ານເນາະ. ບາດນີ້ເພິ່ນກໍເລີຍຊິເພີ່ມເນາະ ເຫັນພໍ່ແມ່ພີ່ນ້ອງ FC ເນາະ ທາງບ່າວແສນເພິ່ນໄດ້ຄອມເມັນເຂົ້າໄປຫຼາຍໆ ພີ່ນ້ອງເນາະ ວ່າ 4 ຄູນ 6 ມັນແຄບວ່າຊັ້ນເນາະພີ່ນ້ອງເນາະ 4 ຄູນ 8 ຫຼື 4 ຄູນ 6 ວະພີ່ນ້ອງເນາະ. ແລ້ວກະຊິ ບາດນີ້ກໍເລີຍຊິເອົາເປັນ 5 ຄູນ 8 ບາດນີ້ພີ່ນ້ອງເນາະ ເປັນ 5 ຄູນ 8 ໃຫ້ມັນກວ້າງ ສຳລັບເສົາເກົ້າຕົ້ນເນາະພີ່ນ້ອງເນາະ. ກໍຖືວ່າເປັນໂຊກໃຫຍ່ຫຼົ່ນທັບເລີຍກໍວ່າໄດ້ພີ່ນ້ອງເນາະ. ພີ່ນ້ອງເນາະ ຈັ່ງໃດກໍດີອົກດີໃຈນຳເນາະ ທາງພໍ່ຕູ້ໂຈຍເນາະພີ່ນ້ອງເນາະ. ທາງບ່າວສາວດີກໍດີໃຈນຳພີ່ນ້ອງເນາະ ທີ່ວ່າບໍ່ໄດ້ໄປຖ່າຍດ້ວຍຕົນເອງເນາະ ແຕ່ທາງເຮົາກໍດີອົກດີໃຈເນາະ ທີ່ວ່າທາງທີມງານເນາະ ໄດ້ໄປຊົດຊ່ອຍທາງຄອບຄົວເນາະ ຄົນທຸກ ຫຼືວ່າຊົນນະບົດເນາະ ຄົນທີ່ວ່າທາງຜູ້ໃຫຍ່ເພິ່ນຊົດຊ່ອຍເນາະ ຮັບເປັນສະພານບຸນໃຫ້ພີ່ນ້ອງເນາະ. ທາງບ່າວສາວດີກໍຍິນດີເນາະພີ່ນ້ອງເນາະ. ຖ້າວ່າມີ ທາງຜູ້ຫຼັກຜູ້ໃຫຍ່ເນາະ ຢາກຊົດຊ່ອຍເນາະ ຖ້າບັດທາງບ່າວສາລີເມືອຖ່າຍຄລິບຊ່ວຍເຫຼືອຄືເກົ່າເນາະ. ເພາະວ່າຊ່ວງນີ້ວຽກງານກະຍັງບໍ່ທັນວ່າງພີ່ນ້ອງເນາະ ງານການກະຫຼາຍແດ່ຊ່ວງນີ້ພີ່ນ້ອງເນາະ ກະບໍ່ທັນໄດ້ຮັບເນາະພີ່ນ້ອງເນາະ ເຮັດງານ ຮັບເປັນສະພານບຸນເນາະ. ຖ້າວ່າທາງບ່າວສາລີກັບໄປຖ່າຍຄລິບນຳບ່າວແສນແລ້ວເນາະ ຖ້າວ່າທ່ານໃດເນາະ ຢາກສົມທົບພີ່ນ້ອງເນາະ ເຮັດເຮືອນເຮັດຊານ ຫຼືວ່າຢາກເຮັດບຸນເນາະ ທາງບ່າວສາລີກະຍິນດີເນາະ ຮັບເປັນສະພານບຸນໃຫ້ກັບທາງຜູ້ໃຫຍ່ໃຈດີເບິດທຸກໆທ່ານພີ່ນ້ອງເນາະ ກະຍິນດີເດີເນາະ. ພໍດີວ່າໄມ້ກັນສັ່ນບໍ່ມີພີ່ນ້ອງເນາະ ເພາະວ່າທາງບ່າວສາລີກະໃຊ້ມືຈັບເອົາເນາະ ບາງເທື່ອມັນລອຍມື ລອຍແຂນເນາະພີ່ນ້ອງເນາະ ທາງບ່າວສາລີກະສະຫຼັບມືເອົາແດ່ເນາະພີ່ນ້ອງເນາະ. ໂຕ ເປັນສວນໝາກພິກ ແລ້ວກະໝາກເລັ່ນເນາະ. ດຽວຊິເຂົ້າໄປຫາທາງໝ່ອງບ້ານພັກບ້ານຊ່ອງ ບ່ອນໝ່ອງພັກໝ່ອງເຊົາ ໝ່ອງບ່າວສາລີຢູ່ເນາະພີ່ນ້ອງເນາະ. ໂຕ ພີ່ນ້ອງ ສວນໝາກພິກເນາະ ເປັນຫວັດຊ່ວງນີ້ກໍໄດ້ພີ່ນ້ອງເນາະ. ອາກາດຟ້າຝົນກໍເປັນຝົນຕົກຝົນລິນນະພີ່ນ້ອງເນາະ ຢູ່ນີ້ກັນເນາະ. ພໍດີວ່າຄຶ້ມມາຕະຫຼອດເນາະ. ຊ່ວງນີ້ກໍແດດຮ້ອນໆເນາະ ບໍ່ຮູ້ວ່າທາງພໍ່ແມ່ພີ່ນ້ອງ FC ເນາະ ທາງຝັ່ງໄທ ຫຼືວ່າຕ່າງປະເທດເນາະ ຝົນຕົກຢູ່ບໍ່ເນາະພີ່ນ້ອງເນາະ. ພີ່ນ້ອງເນາະ ກໍທາງບ່າວສາລີກໍຊິເກັບພາບ ຖ່າຍບັນຍາກາດໃຫ້ຮັບຊົມນຳກັນກ່ອນພີ່ນ້ອງເນາະ. ໂຕ ສ່ວນຫຼາຍຊິເຫັນໝາກພິກເນາະ ຊິມີໝາກພິກສີສົ້ມ ແລ້ວກະສີແດງເນາະພີ່ນ້ອງເນາະ. ໂຕ ເອົາ ພີ່ນ້ອງເນາະ. ເພິ່ນກໍຊິເກັບໃສ່ກະຕ່າແບບນີ້ແຫຼະພີ່ນ້ອງເນາະ ເກັບໃສ່ກະຕ່າໝາກພິກເນາະ ກະຕ່າເຕັມກະຕ່ານີ້ ເພິ່ນກໍຊິມີລົດມາເອົາເນາະ ບໍລິເວນຈອດຢູ່ນີ້ພີ່ນ້ອງເນາະ. ລົດທາງບໍລິສັດພີ່ນ້ອງເອີຍ. ອັນນີ້ກໍຈະເປັນໂຮງກ້າເນາະ ໂຮງກ້າເບ້ຍພີ່ນ້ອງເນາະ. ທຸກໝ່ອງທຸກບ່ອນຕ້ອງຜ່ານໂຮງກ້າເບ້ຍມາກ່ອນພີ່ນ້ອງເນາະ. ທຸກພືດຜັກເນາະພີ່ນ້ອງເນາະ. ຈຸດເລີ່ມຕົ້ນຄືໂຮງກ້າເບ້ຍພີ່ນ້ອງເນາະ. ອັນນີ້ເປັນສວນໝາກເລັ່ນຄືເກົ່າພີ່ນ້ອງເນາະ. ດຽວຊິອອກທາງນີ້ພີ່ນ້ອງເນາະ ເພາະວ່າຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງ FC ຮັບຊົມນຳກັນເລີຍພີ່ນ້ອງເນາະ. ກະສະອອນດີພີ່ນ້ອງເນາະ ໝາກເລັ່ນກໍມີແຕ່ໝາກໃຫຍ່ໆເນາະ. ສ່ວນຫຼາຍທາງບ່າວສາລີເຫັນຢູ່ແຖວບ້ານເນາະ ທາງບ່າວສາລີປູກກໍຊິມີແຕ່ໝາກເລັ່ນນ້ອຍໆແບບນີ້ເນາະ. ແຕ່ວ່າໂຕນີ້ມັນບໍ່ໄດ້ນ້ອຍແລ້ວພີ່ນ້ອງເອີຍ. ໂອ້ ເນາະ ຈຳໆເລີຍເນາະ ກຳລັງສຸກເນາະພີ່ນ້ອງເນາະ ກຳລັງພໍດີປິດເນາະ. ພີ່ນ້ອງເນາະ ຕັດພາບມາໝ່ອງນີ້ເນາະ. ພໍດີວ່ານັກທ່ອງທ່ຽວເພິ່ນກໍເຂົ້າມາທ່ຽວຫຼາຍໆ ພີ່ນ້ອງເນາະ. ພີ່ນ້ອງເນາະ ດອກໄມ້ສວຍງາມໆເນາະ ພີ່ນ້ອງເນາະ. ໂອ້ ຜູ້ຄົນກຳລັງເຂົ້າມາທ່ຽວຫຼາຍພໍສົມຄວນມື້ນີ້ພີ່ນ້ອງເນາະ. ຊິເກັບພາບບັນຍາກາດເນາະພີ່ນ້ອງເນາະ ຕໍ່ ໂຕ ພີ່ນ້ອງເນາະ. ອັນນີ້ກໍຈະເປັນໂຮງ A ເນາະພີ່ນ້ອງເນາະ. ໂຮງບ່າວສາລີຢູ່ຝັ່ງນັ້ນພີ່ນ້ອງເນາະ ອາດຈະເປັນມີຄົນລະແບບພີ່ນ້ອງເນາະ ຜັກເນາະ. ພີ່ນ້ອງເນາະ ອັນນີ້ເພິ່ນເອີ້ນຜັກຫຍັງເດ້ພີ່ນ້ອງເນາະ? ສະຫຼັດບໍ່ເນາະພີ່ນ້ອງເນາະ ຜັກສະຫຼັດບໍ່ເນາະ ຫຼືວ່າຈັ່ງໃດພີ່ນ້ອງເອີຍ? ຜັກສະຫຼັດເນາະ. ໂອ້ ພີ່ນ້ອງເນາະ ໂຕ ຜັກສະຫຼັດເນາະ ມີຜັກບົ່ວເນາະ ແລ້ວກໍມີຜັກສະຫຼັດນຳພີ່ນ້ອງເອີຍ. ໂຕ ອັນນີ້ກໍເປັນໂຮງເອເນາະພີ່ນ້ອງເອີຍເນາະ. ແຕ່ວ່າເຈົ້າຂອງໂຮງເພິ່ນບໍ່ຢູ່ເນາະ ເພິ່ນວ່າໄປກິນເຂົ້າກິນນ້ຳພີ່ນ້ອງເນາະ. ມັນເຖິງເວລາເນາະ ພຸ້ນແຫຼະພີ່ນ້ອງເນາະ ບ່າຍໂມງບາດນີ້ພີ່ນ້ອງເນາະ. ເພິ່ນກໍຊິເຂົ້າມາວຽກການວຽກງານຄືເກົ່າເນາະ. ໂຕ ພີ່ນ້ອງເນາະ ຄັກພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍເນາະ ຖ້າວ່າພໍ່ແມ່ພີ່ນ້ອງສົນໃຈເນາະ ທາງບ່າວສາລີໄດ້ເວົ້າລະກ່ອນພີ່ນ້ອງເນາະ. ຊິເປັນໝ້ອງຈຸດຂາຍເນາະພີ່ນ້ອງເນາະ ຈຸດຂາຍຜັກເນາະ ຢູ່ໝ້ອງນີ້ເດີພີ່ນ້ອງເນາະ ເປັນໂຮງໝ້ອງຂາຍໂດຍສະເພາະເນາະພີ່ນ້ອງເອີຍ. ບັດນີ້ກໍທາງບ່າວສາລີກໍຊິເກັບພາບບັນຍາກາດເນາະພີ່ນ້ອງເອີຍ. ອັນນີ້ກໍເປັນໂຮງກາພີ່ນ້ອງເນາະ ໂຮງກາວຽກເນາະ. ໝ້ອງນັ້ນກໍໂຊນນັ້ນກໍເປັນໝ້ອງພັກໝ້ອງເຊົາທາງບ່າວສາລີຢູ່ພີ່ນ້ອງເນາະ. ອັນນີ້ກໍຈະເປັນຫ້ອງນ້ຳລວມເນາະ. ໂຕ ພີ່ນ້ອງເນາະ ສຳລັບຄລິບນີ້ເນາະ ຂ້ອຍຂໍຈົບຄລິບລົງສ່ຳນີ້ເດີພີ່ນ້ອງເນາະ. ຜິດພາດປະການໃດເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ສຳລັບກຳລັງແຮງໃຈເນາະພີ່ນ້ອງເນາະ. ຄຳຈາໃດເນາະ ທາງບ່າວສາລີເວົ້າບໍ່ມ່ວນຫູເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ. ສຳລັບຄລິບນີ້ ຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງເນາະ.